ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບການວັດແທກລວງສູງຂອງເສົາ ໂດຍການນຳໃຊ້ຫຼັກເກນຕາແລັດເຂົ້າໃນການຄິດໄລ່. ເຊິ່ງອຸປະກອນຂອງເຮົາປະກອບມີ ໜຶ່ງ ທ່ອນໄມ້ຍາວ 71 ຊັງຕີແມັດ, ສອງ ບັນທັດ ແລະ ກັບແມັດ, ສາມ ບິກ, ສີ່ ເຈ້ຍ. ມາເລີ່ມການທົດລອງຂອງເຮົາເລີຍ. ທຳອິດເຮົາຈະເລີ່ມຈາກການວັດແທກລວງຍາວເຫງົາຂອງເສົາ. ເກາະແມັດໃສ່ກັບປະມານເສັ້ນຜ່າໃຈກາງຂອງເສົາ ແລ້ວດຶງແມັດໄປ. ເຮົາຈະໄດ້ລວງຍາວຂອງເຫງົາແມ່ນ 170 ຊັງຕີແມັດ ແລ້ວບັນທຶກຜົນ. ຈາກການທົດລອງ, ເພື່ອໃຫ້ເຫັນປາກົດການໄດ້ຊັດເຈນຂຶ້ນ ແລະ ງ່າຍຕໍ່ການຄິດໄລ່, ເຮົາສາມາດແຕ້ມຮູບອອກມາໄດ້ດັ່ງນີ້. ເສົາທີ່ເຮົາຕ້ອງການວັດແທກ, ເຮົາສັນຍະລັກດ້ວຍ AB. ແສງສາດລົງມາໃສ່ປາຍເສົາ, ເຮັດໃຫ້ເກີດເປັນເງົາຢູ່ພື້ນດິນ, ເຮົາສັນຍະລັກດ້ວຍ AO. ແລ້ວເຮົາເອົາທ່ອນໄມ້ມາວາງໃສ່ຈຸດໃດໜຶ່ງຂອງເງົາ, ເຊິ່ງເຮົາສັນຍະລັກດ້ວຍ A ຂີດ B ຂີດ ແລະ ຄ່າທີ່ເຮົາບັນທຶກໄດ້ ເຫງົາຍາວ 170 ຊັງຕີແມັດ, ທ່ອນໄມ້ 71 ຊັງຕີແມັດ ແລະ ເຫງົາຂອງທ່ອນໄມ້ 47 ຊັງຕີແມັດ. ບາດນີ້ເຮົາຢາກຮູ້ວ່າເສົານີ້ຊິສູງເທົ່າໃດ. ໃນນັ້ນ ຫຼັກເກນຕາແລັດເພິ່ນໄດ້ເວົ້າວ່າ ອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍ, AB ສ່ວນ AO ເທົ່າກັບ A ຂີດ B ຂີດ ສ່ວນ A ຂີດ O. ເຮົາຢາກໄດ້ຄ່າຂອງ AB ເຮົາຖອນເອົາ AB ເທົ່າກັບ AO ຄູນ A ຂີດ B ຂີດ ເທົ່າກັບ A ຂີດ O. ເຮົາມາແທນຄ່າໃສ່ເລີຍ, AB ເທົ່າກັບ 170 ຄູນ 71 ສ່ວນ 47, AB ເທົ່າກັບ 12,070 ສ່ວນໃຫ້ 47. ດັ່ງນັ້ນ AB ຈຶ່ງເທົ່າກັບ 256.8 ຊັງຕີແມັດ ຫຼື AB ເທົ່າກັບ 2.568 ແມັດ. ເຊິ່ງການທົດລອງຂອງເຮົາຜິດດ່ຽງຈາກລວງສູງຕົວຈິງແມ່ນ 1.2 ຊັງຕີແມັດ. ທີ່ເປັນແບບນັ້ນກໍຍ້ອນວ່າການວັດແທກຄ່າຄາດເຄື່ອນຂອງເຫງົາເສົາມີການປ່ຽນແປງຕາມເວລາ. ຈາກການທົດລອງສາມາດນຳໄປໃຊ້ໃນການວັດແທກລວງສູງຂອງອາຄານ, ສິ່ງກໍ່ສ້າງຕ່າງໆທີ່ມີຄວາມສູງຫຼາຍ ເຊິ່ງຍາກຕໍ່ການວັດແທກ ແລະ ຍັງສາມາດນຳໄປໃຊ້ເຂົ້າໃນສື່ການສອນໃນໂຮງຮຽນໄດ້.